ກາບສະບາຍດີພໍ່ແມ່ລຸງປ້ານ້າອາທຸກຄົນເນາະ, ມາພົບມາພໍ້ກັບຊ່ອງບ່າວເສືອຕາມເຄີຍເນາະ. ມື້ນີ້ບ່າວເສືອບໍ່ໄດ້ໄປໃສ ມື້ນີ້ນະ ພາຍຸຝົນຕົກພີ່ນ້ອງ, ຝົນຕົກເບິດມື້. ທຳອິດວ່າຊິອອກໄປວຽກ ວ່າຊິອອກໄປວຽກນອກໜ້ອຍໜຶ່ງ ກະຝົນຕົກ. ຊ່ວງນີ້ເນາະ ເປັນຊ່ວງລະດູຝົນ, ບ່າວເສືອກະດີໃຈນຳກັບພວກຊາວໄຮ່ຊາວນາຫັ້ນແຫຼະເນາະ, ຈະມີນ້ຳດຳໄຮ່ດຳນາ ແລ້ວຈະມີນ້ຳໃສ່ກ້າໃສ່ຫຍັງລະ. ກ່ອນອື່ນເບິດເນາະ ບ່າວເສືອກະຂອບອົກຂອບໃຈເດີ ພໍ່ແມ່ລຸງປ້ານ້າອາເນາະ ທີ່ສົ່ງມາອວຍພອນວັນເກີດແມ່ຂອງບ່າວເສືອເນາະ. ຈັ່ງໃດບ່າວເສືອກະອວຍພອນກັບໄປໃຫ້ພໍ່ແມ່ທຸກຄົນເນາະ ອ້າຍໆ ພີ່ໆ ທຸກຄົນເນາະ ຈົ່ງມີແຕ່ສຸຂະພາບແຂງແຮງ ຢ່າໄດ້ເຈັບໄດ້ເປັນ ມີຄວາມສຸກຄວາມຈະເລີນຫຼາຍໆ ລ່ຳໆ ລວຍໆ ທຸກຄົນເດີ, ໃຫ້ຖືກລາງວັນຖືກຫວຍກັນເດີ. ບ່າວເສືອກະຊິມາເວົ້າມາເລົ່າສູ່ຟັງ. ບໍ່ໄດ້ໄປໃສດອກມື້ນີ້ນະ, ວ່າຊິໄປຖ່າຍຄລິບ ຊອກຕຶກປອກຕຶກປາທາງອື່ນກະຝົນຕົກ ບໍ່ໄດ້ອອກໄປຊ້ຳ, ພາຍຸຝົນເຂົ້າມາບັກແຮງ ຍັງບໍ່ເຊົາປານນີ້ເນາະ. ກະຈັ່ງໃດກະບ່າວເສືອກະຂອບໃຈເນາະ ເອື້ອຍທັງເອື້ອຍຢູ່ພິນ ພີ່ຈອຍ ນ້ອງເອນຳພ້ອມເນາະ ທີ່ສົ່ງເງິນມາຊ່ອຍຄ່າຢາພໍ່ບ່າວເສືອເນາະ ທີ່ຍັງບໍ່ຖິ້ມບໍ່ປະ ທີ່ສົ່ງມາໃຫ້ທຸກໆເດືອນເນາະ, ເພາະວ່າທຸກໆເດືອນຈະພາພໍ່ໄປຕໍ່ຢາ ທຸກໆເດືອນຈະພາພໍ່ໄປຕໍ່ຢາ. ເພິ່ນກະຍັງບໍ່ລືມ ບໍ່ຖິ້ມບໍ່ປະ ເພິ່ນຍັງສົ່ງມາໃຫ້. ຈັ່ງໃດກະຂອບໃຈນຳຫຼາຍໆ, ກະຂໍໃຫ້ບຸນກຸສົນເອື້ອຍໆ ນ້ອງໆ ເນາະ ທັງນ້ອງເອ ທັງພີ່ຈອຍ ທັງພີ່ຢູພິນເນາະ ກະຈົ່ງມີແຕ່ຄວາມຈະເລີນ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ, ຢ່າໄດ້ເຈັບໄດ້ເປັນເນາະ, ລ່ຳໆ ລວຍໆ ກວ່າເກົ່າ. ເຈັບຕາເວີຍ ແສງທົບຕາ ເຈັບຕາພີ່ນ້ອງ, ຢູ່ກັບຄອມ ຢູ່ກັບອັນນີ້ຫຼາຍແຮ່ງເຈັບ. ໃສ່ແວ່ນຕາຄືວ່າເອົາໄຄແດ່. ເຫັນຝົນຕົກແລ້ວຄຶດເຈັບ ຄຶດຮອດພາບບັນຍາກາດເກົ່າໆ ພີ່ນ້ອງ ທີ່ບ່າວເສືອເຄີຍໄປເກັບຫອຍ ໄປຢາມໂຕ່ງຢາມປາເນາະ, ຫາຫອຍຫາປາ ຢາມໂຕ່ງແລະຍາມນີ້ເນາະ ຝົນຕົກນີ້. ຄຶດຮອດຢູ່ ຄຶດຮອດບັນຍາກາດເກົ່າໆ ທີ່ຢູ່ສະຫວັນນະເຂດຫັ້ນແຫຼະພີ່ນ້ອງ. ບາງຄົນກະຖາມວ່າ ບ່າວເສືອລືມລະບໍ່ ລືມລະບໍ່ ລືມທາງນູ້ນລະບໍ່? ບໍ່ໄດ້ລືມເນາະພີ່ນ້ອງ, ບ່າວເສືອບໍ່ເຄີຍລືມ, ຍັງຈົດຍັງຈຳ ຍັງຈົດຍັງຈື່ຍັງຈຳ ຍັງບໍ່ລືມດອກ. ວ່າຊິໃຫ້ລືມ ບໍ່ລືມກັນງ່າຍໆດອກ, ທີ່ເຄີຍຮ່ວມໃຊ້ຊີວິດນຳກັນເນາະ, ທີ່ເຄີຍພາຫາຢູ່ຫາກິນ ພາຫາຢູ່ຫາກິນ ພາເຄີຍເຮັດຢູ່ເຄີຍເຮັດກິນ. ບ່າວເສືອກະໄດ້ຮຽນຮູ້ເອົາມາດຳລົງຊີວິດກັບບ່າວເສືອຫຼາຍສິ່ງຫຼາຍຢ່າງກັບເພິ່ນຢູ່. ບ່າວເສືອກະຂອບໃຈເພິ່ນຫັ້ນລະ ທີ່ຍັງສະໜັບສະໜູນບ່າວເສືອ ຍັງເບິ່ງບ່າວເສືອ ຍັງບໍ່ຖິ້ມບໍ່ປະຫັ້ນລະ. ກະເຫັນເພິ່ນຖາມຫາຢູ່. ບາງຄົນກະຖາມວ່າ ບ່າວເສືອບໍ່ກັບໄປຫາບໍ່? ກະຢາກກັບໄປຢູ່ ແຕ່ມັນບໍ່ທັນມີໂອກາດເນາະ. ທຸກຄົນກະຕ້ອງທຳໜ້າທີ່ຮັບຜິດຊອບຕົວເອງໃຫ້ມັນດີພໍກ່ອນ. ຄືບ່າວເສືອນີ້ກະເປັນເສົາຫຼັກຢູ່ເຮືອນລະ, ພໍ່ແມ່ກະບໍ່ໄດ້ມີໃຜລະ, ຍັງແຕ່ບ່າວເສືອຄົນດຽວລະ. ກະໄດ້ເບິ່ງເພິ່ນ ບໍ່ໄດ້ຖິ້ມບໍ່ປະເພິ່ນ. ແຕ່ກ່ອນຍັງມີອ້າຍຢູ່ນຳເນາະ, ມີອ້າຍຢູ່ກະຍັງຄອຍເບິ່ງ ຄອຍເບິ່ງກັນ ເບິ່ງແຍງພໍ່ແມ່ນຳກັນຫັ້ນລະ. ແຕ່ກ່ອນຍັງມີອ້າຍ, ດຽວນີ້ແຮ່ງມີແຕ່ບ່າວເສືອ ຊິໄປໃສມາໃສ ຊິຖິ້ມເພິ່ນ ປະເພິ່ນກະຕ້ອງມີຄົນດູແລເພິ່ນຄືເກົ່າຫັ້ນລະ. ກະຍັງຄຶດຮອດຢູ່ ຕອນອ້າຍຢູ່ນີ້ຄືຊິບໍ່ເປັນແນວນີ້ ແບບນີ້ດອກ ບ່າວເສືອກະໄດ້. ເວົ້າຫຼາຍ ບໍ່ຢາກດຣາມາເນາະ. ອ້າວ ວ່າຊິອອກໄປຫາປາວ່າຊັ້ນ, ທຳອິດວ່າຊິໄປວຽກນອກຢູ່, ຂ້າມໄປໄທໄປໜ້ອຍໜຶ່ງ, ຂ້າມໄປທາງໜອງຄາຍ. ຂ້າມໄປກົດເງິນທຳອິດ ບ່າວເສືອວ່າຊິໄປ ຝົນພັດຕົກ ພາຍຸພັດເຂົ້າ ບໍ່ໄດ້ໄປຊ້ຳ. ວ່າຊິຂີ່ລົດເລາະເບິ່ງວ່າໝ່ອງໃດເພິ່ນຫາປູຫາປານະ ໄປເຂດນອກໆພຸ້ນລະ ລົດຈັກໄປຈອບໄປສ່ອງເບິ່ງ ເພາະວ່າຝົນຕົກນີ້ຄົນຈະໄປຍໍສະດຸ້ງເນາະ ຍໍສະດຸ້ງກັບຫວ່ານແຫໄຫຼມອງຫາປາຫັ້ນແຫຼະ. ວ່າຊິໄປຂໍແຈມນຳເພິ່ນ ຂໍຍໍຂໍຫານຳເພິ່ນຫັ້ນແຫຼະ. ບ່າວເສືອມັກການຫາຢູ່ຫາກິນນະ ບໍ່ວ່າແຕ່ການໄປຫາໜໍ່ໄມ້ ເກັບຫອຍ ຫາປາ ງົມປາເນາະ ຍໍສະດຸ້ງ. ແຕ່ກ່ອນບ່າວເສືອບໍ່ຖ່າຍຄລິບ ບໍ່ຖ່າຍຫຍັງກໍໄປ ໄປເລື້ອຍໆຢູ່ ລະດູນີ້ແຫຼະ ລະດູສິງຫາ ລະດູເດືອນ 8 ນີ້ແຫຼະ ຂີ່ລົດໄປພຸ້ນ ອອກໄປທາງເມືອງນາຊາຍທອງພຸ້ນແຫຼະ ເຂດນອກໆພຸ້ນແຫຼະ ເພິ່ນຈະຫາປາ. ໂອ້ ຄືວ່າຕອນນັ້ນຫາປາໄດ້ຫຼາຍຢູ່ໃດ໋ ພວກປາຊິວ ປາເຂັງ ປາຂາວນີ້ ໂອ້ ໄດ້ມາກິນເຮັດກິນນະ ແຊບ ປາທຳມະຊາດ ປາໃໝ່ໆເນາະ. ແຕ່ວ່າເລື່ອງຊື້ໄດ້ມັນກໍຊື້ໄດ້ແຫຼະພີ່ນ້ອງ ແຕ່ມັນກໍບໍ່ແຊບ ບໍ່ພູມໃຈຄືເຮົາຫາ. ແຕ່ຄັນໄປເຂດທາງພຸ້ນນະ ເຂດນາຊາຍນີ້ ເພິ່ນບໍ່ຂີ້ຖີ່ດອກ ເພິ່ນກໍໃຫ້ຫາໃຫ້ຍໍນຳ ພໍໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງນຳພ້ອມເນາະ. ແຕ່ຄັນເວົ້າເລື່ອງຫາປາກໍບໍ່ຫຼາຍຄືຢູ່ສະຫວັນພຸ້ນດອກເນາະ ຢາມຕອກຢາມຕົງ ໂອ້ຍ ຊ່ຳຊິກິນ ປາດຸກ ປາຄໍ່ ປາເຂັງກໍໄດ້ ປາຊິວ ຈົນໄດ້ມາເຮັດປາດອກປາແດກພຸ້ນແຫຼະ. ຄືວ່າທາງພຸ້ນກໍເລີ່ມພາຍຸຝົນເຂົ້າຫຼາຍຄືກັນບໍ ນ້ຳຈົນເຕັມໄຮ່ເຕັມຄັນໄຮ່ຄັນນາ ຄັນນາຂາດຊິວ່າ. ຈັ່ງໃດກໍຝາກເປັນກຳລັງໃຈຄືກັນເດີທາງພຸ້ນ ສູ້ໆ ບ່າວເສືອກໍຄອຍເບິ່ງຫ່າງໆ ຄອຍຕິດຕາມ ຄອຍເບິ່ງຫັ້ນລະ ວ່າເຫັນວ່າບ້ານສວນກໍ ໂອ້ ດຽວນີ້ເພິ່ນກະພັດທະນາໄປຫຼາຍເຕີບເນາະ ເປັນຊິ້ນເປັນອັນ ກົກໄມ້ກົກຕອກກະໃຫຍ່ກະງາມເນາະ. ຍອມຮັບວ່າເພິ່ນກະເຮັດໄດ້ດີຫັ້ນແຫຼະໄປ ເຖິງບໍ່ມີບ່າວເສືອຢູ່ ເພິ່ນກະເຮັດດູແລໄດ້ດີ. ເວົ້າມາຍັງຄິດຮອດບັນຍາກາດພາບເກົ່າໆ ທີ່ເຄີຍຫາຢູ່ຫາກິນເນາະ ເຄີຍກິນ ເຄີຍໄປເກັບຫອຍຄົວຫອຍ ຍັງຄິດຄົວຫອຍຢູ່ໜອງບ່າວອາດຢູ່ເນາະ. ເຫັນ FC ທຸກຄົນກໍເຍີ້ຍ ສົ່ງມາແຊວ ສົ່ງມາເຍີ້ຍບ່າວເສືອຢູ່ ເມ້ນມາແຊວມາເຍີ້ຍວ່າ ບໍ່ຄິດຮອດຕອນໄປຄົວຫອຍບໍ? ກໍຄິດຮອດແຫຼະ ຄົວຫອຍເດືອນ 6 ນະ ຄັ້ງແລກຂອງບ່າວເສືອນັ້ນເປັນຕອນໄປຄົວຫອຍຫັ້ນກໍໄດ້ ກໍຄິດຮອດຕອນເຮັດຢູ່ເຮັດກິນນຳເນາະ. ບ່າວເສືອມັກກິນອາຫານແບບທຳມະຊາດ ກິນອາຫານລູກທົ່ງລູກກຸງນະ ກິນປາ ກິນຜັກ ກິນຊີ້ນ ກິນຫຍັງກໍບໍ່ຄ່ອຍປານໃດລະ ກິນຊີ້ນ ກິນນັ້ນລະ ມັກກິນຜັກ ກິນຊຸບໜໍ່ໝອກໜໍ່ໄມ້ ແກງໜໍ່ໄມ້ໄປເນາະ ລາບປູລາບປາໄປ ຫາປູຫາປາຫາຫອຍກິນໄປຊີ້. ເວົ້າເລື່ອງລາບກໍຍັງຄິດຮອດ ຄິດເຫັນຕອນນັ້ນ ໄປເຮັດກິນຢູ່ສະຫວັນອັນນັ້ນ ເຮັດລາບເທົາ ແມ່ນ້ອງເໝີຍໄປຫາເທົາມາ ມາໃຫ້ລາບ ຢາກລອງເຮັດ ເຮັດບໍ່ເປັນ ເອົາເທົາມາລາບເລີຍ ບໍ່ໄປຟັກຫັ້ນນະ ຍັງຄິດຫົວຢູ່ ໂອ້ ເປັນເສັ້ນຢູ່ ຈົນໄດ້ຕັກອອກໃຫ້ເພິ່ນໄປຟັກໃຫ້ໃໝ່. ເວົ້າເລື່ອງລາບເທົາກໍຍັງຄິດຢາກ ລາບເທົາໃສ່ຫົວຫອຍ ໃສ່ໝາກແຂ້ງເນາະ ຫົວຫອຍ ແຂ້ງ ຊອຍເຄື່ອງໃສ່ຫຼາຍໆ ຕົ້ມປາໃສ່ເນາະ ບາງຄົນກະຕົ້ມກົບໃສ່ ແຕ່ບ່າວເສືອບໍ່ກິນກົບ ຕົ້ມປາໃສ່. ຄິດຢາກຢູ່ ໄປຊອກຊື້ຢູ່ຕະຫຼາດກໍບໍ່ຄ່ອຍມີ ບໍ່ຄ່ອຍເຫັນ ບໍ່ຄ່ອຍມີ ຫາຍາກຢູ່ບ້ານບ່າວເສືອນະ ຄັນເປັນປະເພດອາຫານນະ ຕ້ອງໄປຕະຫຼາດແບບຕະຫຼາດລາວ ຕະຫຼາດເຂົາຂາຍອາຫານ ອາຫານພື້ນເມືອງ ອາຫານພື້ນບ້ານຫັ້ນນະ ຕ້ອງໄປເລາະຈັ່ງຊັ້ນ ມັນຈຶ່ງຊິໄດ້ກິນ ຄັນໂຊກດີກໍໄດ້ກິນ ຄັນມື້ໃດເພິ່ນຫາມາຂາຍກໍໄດ້ກິນເນາະ. ແຕ່ຄັນຢູ່ທາງສະຫວັນບໍ່ອຶດຢູ່ອຶດກິນດອກ ອັນໃດກໍໄດ້ ໄປຊອກໄປຫາເອົາ ຄະແນນວ່າດຸ ທາງນີ້ໄດ້ຊື້ ທາງຢູ່ພີ້ນະ ຈະຫາມັນກໍຫາບໍ່ໄດ້ ບໍ່ຄ່ອຍມີ ໄດ້ຊື້ເອົາທາງພີ້ນະ. ທາງພຸ້ນເນາະ ລະດູຫາປາກໍຫາປາ ລະດູຫາໜໍ່ໄມ້ກໍຫາໜໍ່ໄມ້ໄປເນາະ ລະດູເຮັດໄຮ່ເຮັດນາກໍເຮັດໄຮ່ເຮັດນາ ລະ ລະດູປູກຜັກປູກຝັງກໍປູກໄປ ດຸໝັ່ນມັນກໍໄດ້ຢູ່ໄດ້ກິນຫັ້ນແຫຼະ. ທາງພີ້ດຸເຮັດວຽກເຮັດງານ ດຸຫາເງິນຈຶ່ງໄດ້ຢູ່ໄດ້ກິນ. ຄັນບໍ່ດຸຫາເງິນ ບໍ່ເຮັດວຽກເຮັດງານ ກໍບໍ່ມີເງິນຊື້ຢູ່ຊື້ກິນ. ເຂົ້າໝາກປາກແພງຢູ່ທາງນີ້ນະ. ຊັ້ນບ່າວເສືອຊິມັກຢູ່ແບບຢູ່ເຂດນອກໆ ຢູ່ແບບນອກໆນີ້. ຟືນດັງເຮົາກໍໄປຫາເອົາ, ຖ່ານດັງເຮົາກໍເຮັດເອົາ ເຜົາເອົາ. ອັນນີ້ຟືນດັງ ຖ່ານດັງກໍຍັງໄດ້ຊື້. ຊີວິດແຕ່ລະຄົນເນາະ ມັນກໍບໍ່ຄືກັນ. ບາງຄົນກໍວ່າຢູ່ໃນຕົວເມືອງດີແນວໜຶ່ງ ດີແບບໜຶ່ງ ແຕ່ວ່າຕ້ອງມີເງິນຈຶ່ງດີ. ຢູ່ແບບນອກກໍດີແນວໜຶ່ງ ຢູ່ທາງນອກແມ່ນຢູ່ວ່າມັນຂອງຊື້ຂອງຫຍັງຍາກໆ ແຕ່ວ່າຄັນເຮົາດຸເຮົາໝັ່ນກໍບໍ່ອຶດຢູ່ອຶດກິນດອກ ບ່າວເສືອຄິດໄວ້ຫັ້ນນະ. ນີ້ຍັງມີໝ້ຽງປາແດກຖົງໜຶ່ງຢູ່ເດ້ນີ້ ຄິດອອກຄິດພໍ້ລະ ໄປໄທມາຍັງເຫຼືອປາແດກ ໝ້ຽງປາແດກຖົງໜຶ່ງ. ຊິຊອກຊື້ຜັກໄປກິນກ່ອນ ຢາກໄດ້ບັກເດື່ອຫຍັງ ພັນໝ້ຽງປາແດກເນາະພີ່ນ້ອງ ພັນໝ້ຽງປາແດກຍົວໆ ໂທຫາສາວອີກ ສາວອີກກິນນຳ ພັນໝ້ຽງປາແດກ ຊອກຊື້ຜັກໄປພັນນຳ. ຢາກພັນໃສ່ບັກເດື່ອນະ ບັກເດື່ອກໍຫາຍາກ ຍາກ ຊື້ຍາກພີ່ນ້ອງ. ຕະຫຼາດນີ້ກໍບາງຄົນກໍເອົາມາຂາຍ ບາງຄົນກໍບໍ່ໄດ້ມາຂາຍ ສັ່ງ ທາງບາງຮ້ານທີ່ວ່າເພິ່ນເຮັດຂາຍໝ້ຽງປາແດກກໍໄດ້ສັ່ງເອົາ ສັ່ງຊື້ເອົາ ຈຶ່ງໄດ້ກິນບັກເດື່ອ. ໝ້ຽງປາແດກກິນກັບບັກເດື່ອນີ້ ໂອ້ ເຂົ້າກັນ ແຊບຢູ່. ໝ້ຽງປາແດກທາງສະກົນນະ ທີ່ວ່າບ່າວເສືອຂ້າມໄປໄທໄປຊື້ມາກິນນະ ເອື້ອຍເພິ່ນກໍຊື້ມາຝາກສອງຊຸດ ກິນເບິດຊຸດໜຶ່ງ ຍັງຊຸດໜຶ່ງ. ເພາະວ່າສາວອີເພິ່ນວ່າງ ວ່າຊິໄປຫຼິ້ນກັບເພິ່ນພຸ້ນແຫຼະ ຄືຊິບໍ່ໄດ້ໄປໃສດອກ. ວັນເກີດແມ່ບ່າວເສືອກໍໃຫ້ແມ່ບ່າວເສືອພຸ້ນ ເພິ່ນໄປກິນເຂົ້າຊຸມແຊວກັບໝູ່ເພິ່ນ ໝູ່ເພິ່ນໂທຫາວ່າ ວັນເກີດມາຫຼິ້ນນຳ ມາຢາມນຳ ບ່າວເສືອກໍໄປສົ່ງແຫຼະ ເອົາເຄື່ອງໄປໃຫ້ພ້ອມວ່າ ຄັນກັບຄ່ຳກັບເດິກກໍບໍ່ໃຫ້ກັບ ນອນຢາມກັນແຫຼະ ຢູ່ກັບໝູ່ເພິ່ນແຫຼະ. ໝູ່ເພິ່ນໃຫ້ເປັດໃຫ້ໄກ່ມາ ກໍເພິ່ນຢາກກິນລາບປາຕອງ ເພິ່ນວ່າ ບ່າວເສືອກໍໃຫ້ໄປກິນວັນເກີດໄປຫຍັງຫັ້ນແຫຼະ. ດົນໆເພິ່ນຊິໄດ້ອອກເຮືອນອອກຊານ ໄປເຈີໝູ່ເຈີຄູ່ເພິ່ນ ໄປສັງສັນກັບໝູ່ເພິ່ນຫັ້ນລະ ກໍປ່ອຍເພິ່ນໄປ. ເຖົ້າຜູ້ແກ່ເນາະ ຫາແຕ່ຢູ່ເຮືອນຢູ່ຊານລ້ຽງລູກລ້ຽງຫຼານຫຼາຍ ເພິ່ນມີໂອກາດ ໃນເນື່ອງວັນຄ້າຍວັນເກີດເພິ່ນກໍໃຫ້ເພິ່ນໄປ ໄປກິນໄປສັງສັນໄປມ່ວນແຫຼະ ຕາມພາສາຜູ້ເຖົ້າເພິ່ນຫັ້ນແຫຼະ. ສ່ວນພໍ່ບ່າວເສືອກະກັບບ້ານ ກັບເມືອບ້ານກັບອາ ກັບນ້ອງສາວເພິ່ນກັບຫຼານ ມື້ວັນຄານມາ ວັນພຸດບ່າວເສືອກໍຈຶ່ງຊິພາເພິ່ນໄປຕໍ່ຢາເນາະ ໄປຮັບຢາ ໄປຕໍ່ຢາ ໄປເຊັກສຸຂະພາບທຸກຄັ້ງ ທຸກໆເດືອນ ທຸກໆຄັ້ງ ທຸກຄັ້ງທຸກເດືອນ ຕ້ອງໄດ້ໄປເຊັກໄປກວດ. ແຕ່ເພິ່ນກໍເລີ່ມກັບມາແຂງແຮງຄືເກົ່າແລ້ວພີ່ນ້ອງ ກໍຊ່ວຍຕົວເອງມາຫຼາຍ ຫຼາຍເຕີບລະ ຍ່າງກໍຄ່ອຍຍ່າງ ເອົາຂາໄຕ່ຄ່ອຍຍ່າງໄປເທື່ອລະເລັກເທື່ອລະໜ້ອຍຫັ້ນນະ. ແຕ່ວ່າພະຍາດອັນນີ້ມັນຕ້ອງໃຊ້ເວລາ ຄືທ່ານໝໍເວົ້າແຫຼະ ກິນຢາໃຫ້ມັນຕົງເວລາ ກິນອາຫານໃຫ້ມັນຄົບ ຢ່າກິນຊີ້ນ ຢ່າກິນຂອງໝອກຂອງມັນຫັ້ນແຫຼະ ຄະລຳ ອາຫານການຢູ່ການກິນ. ບ່າວເສືອກໍໄດ້ເບິ່ງໄດ້ດູແລເພິ່ນຫັ້ນລະເນາະ ດູແລຈົນສຸດຄວາມສາມາດເຈົ້າຂອງພຸ້ນແຫຼະ. ກໍບໍ່ເຫຼືອໃຜແລ້ວເດ້ ເຫຼືອແຕ່ພໍ່ກັບແມ່ແລ້ວເດ້ ໄດ້ເບິ່ງໄດ້ແຍງໄປຫັ້ນລະເນາະ. ຈັ່ງໃດກໍຄິດຮອດເດີ ຜູ້ທາງຢູ່ສະຫວັນນະເຂດພຸ້ນລະ ເບິ່ງຢູ່ຕິດຕາມຢູ່ ເຫັນເຄືອບວບໆກໍຈະແມ່ນງາມເນາະ ເຫັນກົກໄມ້ກົກຕອກງາມ ແລ້ວກະສະອອນ ເພິ່ນບົວລະບັດຮັກສາໄດ້ດີ ໜໍ່ໝອກໜໍ່ໄມ້ກໍເກີດດີເນາະ ສະອອນຢູ່. ເບິ່ງຕິດຕາມຫ່າງໆແຫຼະ ຄອຍເປັນກຳລັງໃຈຢູ່ຫ່າງໆແຫຼະ ຊັບພອດຢູ່ເນາະ. ຄລິບນີ້ບ່າວເສືອກໍຊິຝາກໄວ້ສ່ຳນີ້ແຫຼະ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈເດີ ພໍ່ແມ່ປ້າໆ ລຸງນ້າລຸງອາເນາະ FC ຜູ້ໃໝ່ ຜູ້ເກົ່າ ຜູ້ຕິດຕາມບ່າວເສືອຕັ້ງແຕ່ດົນແຕ່ນານເນາະ ທີ່ເຂົ້າມາເບິ່ງຄລິບບ່າວເສືອຈົນຈົບເນາະ ກົດໄລກົດແຊໃຫ້ບ່າວເສືອພ້ອມນຳ ເບິ່ງຄລິບບ່າວເສືອໂດຍບໍ່ຂ້າມໂຄສະນານຳພ້ອມເນາະ. ບ່າວເສືອກະຊິບໍ່ມີຫຍັງເນາະ ນອກຈາກກະຄຳອວຍພອນອວຍໄຊເນາະ ໃຫ້ພໍ່ແມ່ລຸງປ້າລຸງອາທຸກຄົນແຫຼະ ກະຈົ່ງມີແຕ່ສຸຂະພາບແຂງແຮງ ແຂງແຮງເນາະ ຢ່າໄດ້ເຈັບໄດ້ເປັນເນາະ ສຸຂະພາບແຫຼະມາກ່ອນໝູ່ເນາະ. ອັນອື່ນແລ້ວກະພວກເລື່ອງລ່ຳໆລວຍໆກະມາຕາມ ມາທີຫຼັງເນາະ ເອົາສຸຂະພາບເຮົາມາກ່ອນໝູ່ເນາະ. ຄລິບນີ້ກະຊິຝາກໄວ້ສ່ຳນີ້ລະ ໄປກ່ອນ ສະບາຍດີ.